ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ຂ່າວພາກທ່ຽງ ອອກອາກາດທາງໂທລະພາບກອງທັບປະຊາຊົນລາວ. ມື້ນີ້ພົບກັບເຮົາທັງສອງ ຮ້ອຍໂທ ພັກທະສອນ ແກ້ວມະນີວົງ ແລະ ຮ້ອຍໂທ ບຸນປອນ ພົມມະຈັກ ເຈົ້າ ຮັບໜ້າທີ່ນຳສະເໜີຂ່າວ ແລະ ເຊິ່ງພົບກັນມື້ນີ້ກໍກົງກັບວັນຈັນ ວັນທີ 15 ມິຖຸນາ 2026. ທ່ານຜູ້ຊົມ, ໃນໄລຍະນີ້ກໍກ້າວເຂົ້າສູ່ໄລຍະຂອງລະດູຝົນ, ເຊິ່ງເລີ່ມປ່ຽນລະດູການຕັ້ງແຕ່ເດືອນພຶດສະພາ ແລະ ສິ້ນສຸດໃນເດືອນຕຸລາຂອງທຸກໆປີ. ສິ່ງທີ່ຄວນລະວັງໃນໄລຍະນີ້ກໍແມ່ນພະຍາດທີ່ອາດຈະມາຕາມລະດູການ ແລະ ໄພທຳມະຊາດທີ່ອາດຈະເກີດຂຶ້ນໃນເວລາທີ່ຝົນຕົກໜັກ. ເຈົ້າທ່ານຜູ້ຊົມ ແລະ ສຳລັບບັນດາທ່ານ, ບັນດາສະຫາຍ ແລະ ປະຊາຊົນລາວບັນດາເຜົ່າທີ່ອາໄສຢູ່ຕາມສັນພູລຽບຕາມແມ່ນ້ຳຕ່າງໆ ຕ້ອງໄດ້ເພີ່ມທະວີສະຕິລະວັງຕົວ, ຕິດຕາມຂໍ້ມູນຂ່າວສານເປັນປະຈຳ ເພື່ອຫຼີກລ່ຽງຄວາມເສຍຫາຍຈາກເຫດການທີ່ເກີດຂຶ້ນຈາກດິນເຈື່ອນ, ນ້ຳຊຸເຂົ້າເຮືອນຊານ ທີ່ອາດຈະສ້າງຄວາມເສຍຫາຍທາງຊັບສິນ ແລະ ຊີວິດໄດ້. ແລະ ເຊິ່ງໄລຍະຕໍ່ໄປນີ້ຈະພາທ່ານມາຕິດຕາມຮັບຊົມກັນທີ່ຂ່າວ. ພິທີເຊັນສັນຍາຮ່ວມມືໂຄງການຂະຫຍາຍເຄືອຂ່າຍສັນຍານໂທລະຄົມມະນາຄົມລະຫວ່າງບໍລິສັດລາວໂທລະຄົມມະນາຄົມມະຫາຊົນ ແລະ ບໍລິສັດທາງລົດໄຟລາວຈີນຈຳກັດ. ວັນທີ 11 ມິຖຸນາ 2026 ນີ້, ບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ຈັດພິທີເຊັນສັນຍາການຮ່ວມມືໂຄງການຂະຫຍາຍເຄືອຂ່າຍສັນຍານໂທລະຄົມມະນາຄົມຕາມເສັ້ນທາງລົດໄຟລາວຈີນ ລະຫວ່າງບໍລິສັດລາວໂທລະຄົມມະນາຄົມມະຫາຊົນ ແລະ ບໍລິສັດທາງລົດໄຟລາວຈີນຈຳກັດຢ່າງເປັນທາງການ, ໃຫ້ກຽດລົງນາມໂດຍທ່ານ ລັດຖະປັນຍາ ຂຽວວົງພະຈັນ ຮອງຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ແລະ ທ່ານ ຄາງ ເທນິວ ຮອງຜູ້ອຳນວຍການໃຫຍ່ບໍລິສັດທາງລົດໄຟລາວຈີນຈຳກັດ, ໂດຍການໃຫ້ກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ຫານ ເຢ ເລຂານຸການເອກອັກຄະລັດຖະທູດຈີນ ຝ່າຍເສດຖະກິດ ແລະ ການຄ້າ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ສຸພົນ ຈັນທະວີໄຊ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມ, ທ່ານ ຫຼູ ຫາຍໂຈ ຜູ້ອຳນວຍການໃຫຍ່ບໍລິສັດທາງລົດໄຟລາວຈີນຈຳກັດ, ມີຄະນະກົມຈາກກະຊວງເຕັກໂນໂລຊີ ແລະ ການສື່ສານ, ກະຊວງໂຍທາທິການ ແລະ ຂົນສົ່ງ, ຄະນະຜູ້ບໍລິຫານ ແລະ ພະນັກງານທັງສອງຝ່າຍເຂົ້າຮ່ວມ. ຈຸດປະສົງຂອງການຮ່ວມມືໃນຄັ້ງນີ້ກໍເພື່ອປັບປຸງການບໍລິການຂໍ້ມູນຂ່າວສານ ແລະ ການສື່ສານຕາມເສັ້ນທາງລົດໄຟລາວຈີນ ນະຄອນຫຼວງວຽງຈັນ ຫາຫຼວງພະບາງ ທີ່ມີຄວາມຍາວທັງໝົດ 224 ກິໂລແມັດ, ບົນພື້ນຖານຍຶດຖືຫຼັກການສົ່ງເສີມຈຸດເດັ່ນຂອງແຕ່ລະຝ່າຍ, ສ້າງພັນທະມິດທີ່ເຂັ້ມແຂງ, ຮ່ວມກັນສ້າງສັນນະວັດຕະກຳ ແລະ ພັດທະນາຮ່ວມກັນ. ທັງສອງຝ່າຍໄດ້ຕົກລົງສ້າງສາຍພົວພັນຮ່ວມມືທາງດ້ານຍຸດທະສາດດັ່ງນີ້. ບໍລິສັດທາງລົດໄຟລາວຈີນຈຳກັດ ຍິນດີໃຫ້ບໍລິສັດລາວໂທລະຄົມມະນາຄົມມະຫາຊົນ ເຊົ່າຊັບພະຍາກອນໂຄງລ່າງພື້ນຖານໂທລະຄົມມະນາຄົມ ເປັນຕົ້ນແມ່ນ ສະຖານີຮັບສົ່ງສັນຍານມືຖື, ສາຍໄຟເບີອອບຕິກ ແລະ ອຸປະກອນທີ່ກ່ຽວຂ້ອງ ເພື່ອສະໜັບສະໜູນໃນການຈັດຕັ້ງປະຕິບັດໂຄງການກໍ່ສ້າງ ແລະ ບໍລິຫານຈັດການເຄືອຂ່າຍມືຖື 4G ຕາມແລວທາງລົດໄຟລາວຈີນ. ທັງນີ້ກໍເພື່ອແນໃສ່ຕອບສະໜອງຄວາມຕ້ອງການການນຳໃຊ້ຂໍ້ມູນ ແລະ ການບໍລິການອິນເຕີເນັດມືຖືຂອງຜູ້ໂດຍສານໃຫ້ມີຄວາມສະດວກວ່ອງໄວ, ທັງເປັນການຍົກລະດັບມາດຕະຖານການບໍລິການ ແລະ ສ້າງປະສົບການການເດີນທາງຕາມເສັ້ນທາງລົດໄຟລາວຈີນ ໃຫ້ມີຄວາມສົມບູນແບບຍິ່ງຂຶ້ນ. ພ້ອມດຽວກັນນັ້ນກໍເພື່ອຮ່ວມກັນພັດທະນາ ແລະ ຂະຫຍາຍເຄືອຂ່າຍສັນຍານ, ສຸມໃສ່ການຕິດຕັ້ງ, ປັບປຸງ ແລະ ຂະຫຍາຍສະຖານີສົ່ງສັນຍານໂທລະຄົມ 4G ໂດຍຕິດຕັ້ງສະຖານີສົ່ງຮັບສັນຍານ ແລະ ສາຍໄຟເບີອອບຕິກ ຕາມແລວເສັ້ນທາງລົດໄຟລາວຈີນ, ລວມທັງພື້ນທີ່ພາຍໃນສະຖານີ ແລະ ບໍລິເວນອ້ອມຂ້າງ, ຕັ້ງແຕ່ສະຖານີນາແຄ ນະຄອນຫຼວງວຽງຈັນ ຫາສະຖານີຫຼວງພະບາງ, ມີຄວາມຍາວທັງໝົດ 224 ກິໂລແມັດ, ໂດຍແບ່ງເປັນສອງໄລຍະ, ໂດຍໄລຍະທີ 1 ແລະ ທີ 2 ໃຊ້ງົບປະມານລົງທຶນຫຼາຍກວ່າ 8 ລ້ານໂດລາສະຫະລັດ, ໄລຍະເວລາກໍ່ສ້າງ 7 ເດືອນ, ຄາດໝາຍໃຫ້ສຳເລັດໃນທ້າຍປີ 2026. ພື້ນທີ່ຄວບຄຸມສັນຍານບໍ່ລວມອຸມົງປະມານ 64 ສ່ວນຮ້ອຍ ໃນເຟສ 1 ທີ່ຈະສຳເລັດໃນທ້າຍປີ 2026, ສ່ວນເຟສ 2 ແມ່ນຈະເລີ່ມໃນຕົ້ນປີ 2027. ພື້ນທີ່ສັນຍານຈະກວມ 90 ສ່ວນຮ້ອຍ ຕະຫຼອດເສັ້ນທາງນະຄອນຫຼວງວຽງຈັນ-ຫຼວງພະບາງ ແລະ ຄວາມໄວອິນເຕີເນັດ ສະປີດຄວາມໄວໃນການເຂົ້າເຖິງຂອງຜູ້ໃຊ້ 3 ເມກາໄບຕໍ່ 1 ວິນາທີ. ເອກອັກຄະລັດຖະທູດຕວກກີເຂົ້າຢ້ຽມຄຳນັບລັດຖະມົນຕີກະຊວງປ້ອງກັນປະເທດ. ວັນທີ 11 ມິຖຸນາ 2026 ນີ້ ທີ່ກະຊວງປ້ອງກັນປະເທດ, ທ່ານພົນເອກ ຄຳລ້ຽງ ອຸທະໄກສອນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ໂອຢາຢາຊາ ເອກອັກຄະລັດຖະທູດຕຸລະກີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂອກາດນີ້ ທ່ານພົນເອກ ຄຳລ້ຽງ ອຸທະໄກສອນ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການເຂົ້າຢ້ຽມຄຳນັບຂອງທ່ານທູດຕຸລະກີໃນຄັ້ງນີ້, ເຊິ່ງເປັນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບລະຫວ່າງສອງປະເທດລາວ-ຕຸລະກີ ໃຫ້ໄດ້ຮັບການພັດທະນາຍິ່ງຂຶ້ນ. ພ້ອມກັນນັ້ນ, ທັງສອງຝ່າຍຍັງຕີລາຄາສູງຕໍ່ການພົວພັນຮ່ວມມືໃນໄລຍະຜ່ານມາ ແລະ ໄດ້ປຶກສາຫາລືກັນກ່ຽວກັບທິດທາງແຜນການຮ່ວມມືໃນຕໍ່ໜ້າ, ໂດຍສະເພາະແມ່ນການແລກປ່ຽນບົດຮຽນວຽກງານປ້ອງກັນຊາດເຊິ່ງກັນແລະກັນ ຂອງຄະນະຜູ້ແທນຂັ້ນຕ່າງໆ ເພື່ອເປັນທິດທາງໃນການຮັກສາຄວາມສັນຕິພາບ ແລະ ສະຖຽນລະພາບຂອງປະເທດຊາດໄວ້ໃຫ້ໝັ້ນຄົງ. ໂອກາດດຽວກັນ, ທ່ານເອກອັກຄະລັດຖະທູດຕຸລະກີ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ທ່ານລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນໃນຄັ້ງນີ້, ພ້ອມທັງຢືນຢັນວ່າຈະທຸ່ມເທເຫື່ອແຮງສະຕິປັນຍາເຂົ້າໃນການເຄື່ອນໄຫວວຽກງານທາງການທູດ ເພື່ອເປັນຂົວຕໍ່ໃນການຊຸກຍູ້ສົ່ງເສີມ ແລະ ຮັດແໜ້ນສາຍພົວພັນມິດຕະພາບລະຫວ່າງສອງປະເທດ ກໍຄືສອງກອງທັບຕຸລະກີ ແລະ ລາວ ໃຫ້ມີຄວາມແໜ້ນແຟ້ນ ແລະ ມີໝາກຜົນຕົວຈິງຍິ່ງຂຶ້ນໃນອະນາຄົດ. ທ່ານຜູ້ຊົມ ແລະ ຂ່າວນີ້ມາຕິດຕາມກັນທີ່ ໂຮງຮຽນຕີພິເສດ 303 ປິດສົກຮຽນປະຈຳປີ 2026. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 11 ມິຖຸນາ 2026 ນີ້ ທີ່ສະໂມສອນໂຮງຮຽນ 303 ໂດຍການເປັນປະທານຂອງສະຫາຍພົນຕີ ສີພອນໄຊ ຄຳທອງເວີນ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ມີກົມໂຮງຮຽນ, ກົມອົບຮົມ, ກົມກຳລັງພົນ, ກົມ 49, ຫ້ອງການເມືອງກົມໃຫຍ່ເສນາທິການກອງທັບ, ຄະນະພັກ, ຄະນະອຳນວຍການ, ແຂກທີ່ຖືກເຊີນ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ສະຫາຍພັນໂທ ສົມປອງ ຈັນທະລັງສີ ຫົວໜ້າພະແນກອົບຮົມ ໄດ້ຂຶ້ນຜ່ານບົດສະຫຼຸບວຽກງານອົບຮົມຫັດແອບ ໄລຍະ 10 ເດືອນ ນັກຮຽນກໍ່ສ້າງນາຍສິບຕີພິເສດ ຊຸດທີ 35 ປະຈຳສົກຮຽນ 2025 ຫາ 2026 ພາຍໃຕ້ການຊີ້ນຳໂດຍກົງຮອບດ້ານຂອງກົມ 49 ກົມໃຫຍ່ເສນາທິການກອງທັບ. ພ້ອມທັງໄດ້ຮັບການຊີ້ນຳນຳພາຈາກຄະນະພັກ, ຄະນະອຳນວຍການ ໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ, ກຳແໜ້ນຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ພ້ອມທັງເຊື່ອມຊຶມບັນດາເອກະສານສຳຄັນຕ່າງໆ ຂອງຊາດ, ຂອງພັກ, ຂອງກອງທັບ. ພ້ອມນັ້ນ, ຄູອາຈານໄດ້ສຸມທຸກສະຕິປັນຍາ, ຖ່າຍທອດບົດຮຽນໃຫ້ນັກຮຽນ ຜ່ານຫຼັກສູດການຮຽນການສອນແຕ່ລະໝວດວິຊາ ທາງດ້ານທິດສະດີການເມືອງ, ການທະຫານ, ພະລາທິການເຕັກນິກ, ນັກຮຽນສາມາດກຳແໜ້ນເນື້ອໃນບົດຮຽນ ແລະ ການປະຕິບັດຕົວຈິງ, ສາມາດຕີລາຄາໝາກຜົນການຈັດຕັ້ງປະຕິບັດຜົນການສອບເສັງທັງສີ່ພາກຄື ພາກທິດສະດີການເມືອງຂັ້ນເກັ່ງ 45 ສະຫາຍ, ຂັ້ນດີ 101 ສະຫາຍ, ຂັ້ນກາງ 32 ສະຫາຍ, ພາກວິຊາການທະຫານລວມຂັ້ນເກັ່ງ 30 ສະຫາຍ, ຂັ້ນດີ 91 ສະຫາຍ, ຂັ້ນກາງ 57 ສະຫາຍ, ພາກວິຊາສິລະປະຍຸດຂັ້ນເກັ່ງ 39 ສະຫາຍ, ຂັ້ນດີ 110 ສະຫາຍ, ຂັ້ນກາງ 29 ສະຫາຍ, ພາກວິຊາຍຸດທະວິທີຕີພິເສດຂັ້ນເກັ່ງ 34 ສະຫາຍ, ຂັ້ນກາງ 132 ສະຫາຍ, ພາກວິຊາຍຸດທະວິທີຕີພິເສດຂັ້ນເກັ່ງ 34 ສະຫາຍ, ຂັ້ນດີ 132 ສະຫາຍ, ຂັ້ນກາງ 12 ສະຫາຍ. ຜ່ານການຈັດຕັ້ງຝຶກແອບຮ່ຳຮຽນ, ນັກຮຽນແມ່ນມີຄວາມເອົາໃຈໃສ່, ສາມາດກຳແໜ້ນບັນດາບົດຮຽນ, ຍາດໄດ້ຜົນສຳເລັດຂອງການຮຽນການສອນຈາກຄູອາຈານ ແລະ ໄດ້ຮັບຄວາມປອດໄພ 100 ສ່ວນ 100. ໂອກາດນີ້, ສະຫາຍພົນຕີ ສີພອນໄຊ ຄຳທອງເວີນ ໄດ້ໂອ້ລົມຕໍ່ຄະນະພັກ, ຄະນະອຳນວຍການ, ຄູອາຈານ ພ້ອມດ້ວຍນັກຮຽນ ຜູ້ທີ່ສຳເລັດການອົບຮົມຫັດແອບໄລຍະ 10 ເດືອນ, ນັກຮຽນກໍ່ສ້າງນາຍສິບຕີພິເສດຊຸດທີ 35. ກ່ອນອື່ນໝົດ, ສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ສາມາດຈັດຕັ້ງປະຕິບັດໄດ້, ພ້ອມທັງເນັ້ນໜັກໃຫ້ຜູ້ທີ່ສຳເລັດການຫັດແອບໃນຄັ້ງນີ້ ນຳເອົາຄວາມຮູ້ຄວາມສາມາດທີ່ໄດ້ຮຽນມາໄປໝູນໃຊ້ເພື່ອພັດທະນາກົມກອງໃຫ້ມີການຂະຫຍາຍຕົວ ແລະ ເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ. ມື້ນີ້ທີ່ເຮົາໄດ້ຈັດພິທີປິດສົກຮຽນຂອງນັກຮຽນນາຍສິບຕີພິເສດຊຸດທີ 35 ປະຈຳສົກຮຽນ 2025-2026 ຂຶ້ນຢ່າງເປັນທາງການ. ໃນໄລຍະຜ່ານມາທີ່ເຮົາໄດ້ອົບຮົມຫັດແອບ ຖືວ່ານັກຮຽນນາຍສິບຊຸດທີ 35 ຖືວ່າໄດ້ສອບເສັງທັງໝົດຢູ່ສີ່ພາກວິຊາ, ວິຊາພາກການເມືອງ, ພາກວິຊາການທະຫານ, ພາກວິຊາພະລາທິການ ເຕັກນິກ ແລະ ພາກວິຊາລວມ. ໃນນັ້ນຜົນການສອບເສັງ ຖືວ່ານັກຮຽນຈຳນວນ 178 ສະຫາຍ ຖືວ່າເສັງໄດ້ຂັ້ນດີຂັ້ນເກັ່ງຂຶ້ນໄປ. ໃນມື້ນີ້ຂ້າພະເຈົ້າ ຖືວ່າຕາງໜ້າໃຫ້ຄະນະພັກ ຄະນະອຳນວຍການ ຂໍອວຍພອນມາຍັງການນຳພັກລັດ ການນຳຂັ້ນເທິງ ໃຫ້ມີຢູ່ສຸຂະພາບເຂັ້ມແຂງ ສືບຕໍ່ຊີ້ນຳນຳພາໂຮງຮຽນ 33 ຂອງພວກເຮົາ ໃຫ້ປາກົດຜົນເປັນຈິງ ແລະ ມີໃບໜ້າອັນໃໝ່. ຂໍຂອບໃຈ. ຫ້ອງການຊາວໜຸ່ມກອງທັບຈັດຕັ້ງເຜີຍແຜ່ເອກະສານວຽກງານຊາວໜຸ່ມໃນກອງທັບປະຊາຊົນລາວ. ວັນທີ 11 ມິຖຸນາ 2026 ນີ້ ຢູ່ສະໂມສອນກົມໃຫຍ່ການເມືອງກອງທັບ, ຫ້ອງການຊາວໜຸ່ມກອງທັບ ໄດ້ຈັດກອງປະຊຸມເຜີຍແຜ່ເອກະສານວຽກງານຊາວໜຸ່ມໃນກອງທັບປະຊາຊົນລາວ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ວົງຈັນ ພັນຈັນທະມານ ກຳມະການຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນກະຊວງປ້ອງກັນປະເທດ, ມີຄະນະນຳກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະຫ້ອງການຊາວໜຸ່ມ, ຄະນະພັກ, ຄະນະບັນຊາ, ອົງການຈັດຕັ້ງ ແລະ ສະມາຊິກຊາວໜຸ່ມກົມກອງອ້ອມຂ້າງກະຊວງປ້ອງກັນປະເທດເຂົ້າຮ່ວມ. ສະຫາຍພັນເອກ ຫົງທອງ ສີສານົນ ເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຮອງປະທານສະຫະພັນຊາວໜຸ່ມລາວ, ຫົວໜ້າຫ້ອງການຊາວໜຸ່ມກອງທັບ ໄດ້ຂຶ້ນເຜີຍແຜ່ຂໍ້ກຳນົດຂອງຄະນະປະຈຳພັກກະຊວງປ້ອງກັນປະເທດ ວ່າດ້ວຍວຽກງານຊາວໜຸ່ມໃນກອງທັບປະຊາຊົນລາວ. ສະຫາຍພັນໂທ ສຸລິບັນ ສໍພາບປັນຍາ ກຳມະການຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຮອງຫົວໜ້າຫ້ອງການຊາວໜຸ່ມກອງທັບ ໄດ້ຜ່ານເອກະສານຂໍ້ກຳນົດຂອງກົມໃຫຍ່ການເມືອງກອງທັບ ວ່າດ້ວຍທີ່ຕັ້ງ, ພາລະບົດບາດ, ໂຄງປະກອບ, ສິດ ແລະ ໜ້າທີ່ຂອງພະແນກ, ຂະແໜງການ, ຄະນະບໍລິຫານງານ ແລະ ໜ່ວຍຊາວໜຸ່ມຮາກຖານໃນກອງທັບປະຊາຊົນລາວ. ສະຫາຍພັນໂທ ບຸນມີໄຊ ຄຳພະຈັນ ຫົວໜ້າພະແນກອົບຮົມຈັດຕັ້ງ ຫ້ອງການຊາວໜຸ່ມກອງທັບ ເຜີຍແຜ່ເອກະສານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການອະນຸມັດໃຫ້ສ້າງຕັ້ງສະຫະພັນຊາວໜຸ່ມລາວ ແລະ ມະຕິກອງປະຊຸມໃຫຍ່ຜູ້ແທນສະຫະພັນຊາວໜຸ່ມລາວຄັ້ງທີ 1, ມະຕິກອງປະຊຸມສາມັນຄົບຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວຄັ້ງທີ 2 ສະໄໝທີ 9. ທັງນີ້ກໍເພື່ອເຮັດໃຫ້ສະມາຊິກຊາວໜຸ່ມໄວໜຸ່ມໄດ້ຮັບຮູ້ເຂົ້າໃຈເຖິງສິດ, ໜ້າທີ່ ແລະ ພາລະບົດບາດຂອງຕົນ ເພື່ອນຳໄປເຄື່ອນໄຫວຈັດຕັ້ງປະຕິບັດເຂົ້າໃນໜ້າທີ່ວຽກງານຂອງຕົນດ້ວຍຄວາມຮັບຜິດຊອບສູງ. ໂອກາດນີ້ ສະຫາຍ ພົນຈັດຕະວາ ວົງຈັນ ພັນຈັນທະມານ ໄດ້ມີຄຳເຫັນຮຽກຮ້ອງໃຫ້ຄະນະພັກ, ຄະນະບັນຊາການຈັດຕັ້ງຊາວໜຸ່ມ ສຸມໃສ່ເຮັດວຽກງານສຶກສາອົບຮົມການເມືອງແນວຄິດໃຫ້ຖັນແຖວຊາວໜຸ່ມໄວໜຸ່ມໃນກົມກອງຂອງຕົນ, ເຊື່ອມຊຶມກຳແໜ້ນແນວທາງປ່ຽນແປງໃໝ່ຂອງພັກ, ຂອງກອງທັບ, ເພີ່ມທະວີບົດບາດໃນການເຄື່ອນໄຫວ ແລະ ສ້າງຂະບວນການດ້ານຕ່າງໆຂອງຊາວໜຸ່ມໃຫ້ພົ້ນເດັ່ນ, ສ້າງໃຫ້ໄດ້ສະມາຊິກຊາວໜຸ່ມທີ່ດີເດັ່ນ, ສຸມໃສ່ກວດກາປັບປຸງກໍ່ສ້າງການຈັດຕັ້ງຊາວໜຸ່ມແຕ່ລະຂັ້ນໃຫ້ມີຄວາມໜັກແໜ້ນ, ເຂັ້ມແຂງໃນທຸກດ້ານ, ສາມາດນຳພາຊາວໜຸ່ມເຄື່ອນໄຫວວຽກງານໄດ້ຢ່າງແຂງແຮງ. ເຜີຍແຜ່ກົດລະບຽບຂອງກອງທັບຢູ່ກອງພັນເຄມີ 15. ວັນທີ 11 ມິຖຸນາ 2026 ນີ້, ສະຫາຍພັນເອກ ຄຳສະຫວັດ ໄຊຍະລາດ ຫົວໜ້າກົມເຄມີ, ກົມໃຫຍ່ເສນາທິການກອງທັບ ໄດ້ລົງເຜີຍແຜ່ກົດລະບຽບຂອງກອງທັບປະຊາຊົນລາວ ຢູ່ກອງພັນເຄມີ 15. ມີຄະນະພັກ, ຄະນະບັນຊາ, ພະນັກງານຫຼັກແຫຼ່ງ, ພະນັກງານນັກຮົບທົ່ວກອງພັນເຄມີ 15 ເຂົ້າຮ່ວມ. ໃນພິທີ, ສະຫາຍພັນເອກ ຄຳສະຫວັດ ໄຊຍະລາດ ໄດ້ຍົກໃຫ້ເຫັນກ່ຽວກັບກົດລະບຽບຂອງກອງທັບປະຊາຊົນລາວ, ເຊິ່ງເປັນກົດລະບຽບທີ່ຂຽນຂຶ້ນໃໝ່ ໂດຍຜ່ານການຄົ້ນຄວ້າເຫັນດີເປັນເອກະພາບຂອງຄະນະພັກ, ກະຊວງປ້ອງກັນປະເທດ ແລະ ຄະນະຮັບຜິດຊອບແຕ່ລະຂັ້ນ ເພື່ອໃຫ້ແທດເໝາະກັບຕົວຈິງ, ມີຄວາມຮັດກຸມ ແລະ ເຂັ້ມງວດໃນການຈັດຕັ້ງປະຕິບັດຢູ່ຖັນແຖວກອງທັບ. ສຳລັບກົດລະບຽບສະບັບນີ້ປະກອບມີ 16 ພາກ ແລະ 299 ມາດຕາ. ເຊິ່ງການເຜີຍແຜ່ໃນຄັ້ງນີ້ແມ່ນເພື່ອແນໃສ່ເຮັດໃຫ້ນາຍ ແລະ ພົນທະຫານເຂົ້າໃຈຢ່າງເລິກເຊິ່ງ, ເຊື່ອມຊຶມ ແລະ ກຳແໜ້ນຕໍ່ບັນດາຂໍ້ກຳນົດກົດລະບຽບຂອງກອງທັບ, ເພື່ອພ້ອມກັນປັບປຸງແກ້ໄຂ ແລະ ຈັດຕັ້ງປະຕິບັດໃຫ້ຖືກຕ້ອງ, ເຂັ້ມງວດ ແລະ ເປັນເອກະພາບກັນໃນທົ່ວກຳລັງຫຼວງ, ກຳລັງທ້ອງຖິ່ນ. ພ້ອມນັ້ນກໍເພື່ອສ້າງກຳລັງແຮງສັງລວມ ໃຫ້ກອງທັບສາມາດເຮັດສຳເລັດທຸກໜ້າທີ່ການເມືອງທີ່ໄດ້ຮັບການມອບໝາຍ, ສາມາດເປັນເຂັມຊີ້ທິດເຍືອງທາງໃນການປັບປຸງກໍ່ສ້າງກອງທັບປະຊາຊົນລາວ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ກາຍເປັນກອງທັບປະຕິວັດທີ່ມີແບບແຜນທັນສະໄໝ, ເປັນເຄື່ອງມືອັນແຫຼມຄົມຂອງພັກ, ຮັບປະກັນໃຫ້ປະເທດຊາດມີຄວາມສະຫງົບປອດໄພ ແລະ ມີບາດກ້າວເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ກອງສິລະປາກອນກອງທັບ ປິດບັ້ນອົບຮົມການເມືອງແນວຄິດປະຈຳປີ 2026. ພິທີໄດ້ຈັດຂຶ້ນໃນວັນທີ 10 ມິຖຸນາ 2026 ນີ້ ພາຍຫຼັງທີ່ໄດ້ດຳເນີນການຮຽນການອົບຮົມມາເປັນເວລາ 2 ວັນ ໂດຍການເປັນປະທານຂອງສະຫາຍພັນເອກ ຈັນທີ ບຸດດາແກ້ວ ຫົວໜ້າການເມືອງກອງສິລະປາກອນກອງທັບ, ມີບັນດາສະຫາຍໃນຄະນະພັກ, ຄະນະບັນຊາ, ພະນັກງານ ພ້ອມດ້ວຍນາຍ ແລະ ພົນທະຫານທົ່ວກອງສິລະປາກອນກອງທັບເຂົ້າຮ່ວມ. ສະຫາຍພັນຕີ ແສງແກ້ວ ຈັນທະວົງ ຮອງຫົວໜ້າພະແນກອົບຮົມກອງສິລະປາກອນກອງທັບ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາຜົນໄດ້ຮັບຂອງບ້ານອົບຮົມໃນຄັ້ງນີ້, ເຊິ່ງໄດ້ຍົກໃຫ້ເຫັນວ່າ ຕະຫຼອດໄລຍະການອົບຮົມ ພະນັກງານນັກຮົບໄດ້ມີຄວາມຕື່ນຕົວ, ເອົາໃຈໃສ່ຄົ້ນຄວ້າຮ່ຳຮຽນ, ສາມາດກຳແໜ້ນເນື້ອໃນຈິດໃຈທີ່ສຳຄັນຕ່າງໆ, ສະແດງອອກຜົນການປະເມີນທີ່ຢູ່ໃນເກນຮອບດ້ານ. ສະຫາຍພັນເອກ ຈັນທີ ບຸດດາແກ້ວ ເນັ້ນໜັກໃຫ້ຄະນະພັກຄະນະບັນຊາ ຕະຫຼອດຮອດພະນັກງານນັກຮົບ ສືບຕໍ່ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດໃຫ້ເປັນປົກກະຕິຕໍ່ເນື່ອງ, ຫັນເອົາເນື້ອໃນຈິດໃຈທີ່ໄດ້ຮຽນໃນຄັ້ງນີ້ ເຂົ້າສູ່ການປະຕິບັດໜ້າທີ່ວຽກງານຕົວຈິງ ໃຫ້ມີປະສິດທິຜົນສູງ. ເພີ່ມທະວີວຽກງານການເມືອງໃນບັ້ນຝຶກອົບຮົມວິຊາສະເພາະຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ລາໂລດ 2026. ໃນບັ້ນຝຶກອົບຮົມວິຊາສະເພາະຕີພິເສດໄຕ້ຝຸ່ນ ແລະ ບັ້ນຊ້ອມຮົບຮ່ວມລາວ-ຣັດເຊຍ ລາໂລດ ປະຈຳປີ 2026 ທີ່ພວມດຳເນີນໄປຢ່າງເຂັ້ມງວດຢູ່ພາກສະໜາມນັ້ນ, ວຽກງານການເມືອງໄດ້ມີພາລະບົດບາດສຳຄັນໃນການຜັນຂະຫຍາຍວຽກງານການເມືອງແນວຄິດ, ສ້າງບັນຍາກາດຟົດຟື້ນ ແລະ ປຸກລະດົມຈິດໃຈໃຫ້ພະນັກງານນັກຮົບຢູ່ໜ້າສະໜາມຕົວຈິງ ສາມາດຜ່ານຜ່າທຸກຂໍ້ຫຍຸ້ງຍາກໄດ້ເປັນຢ່າງດີ. ການດຳເນີນວຽກງານພັກວຽກງານການເມືອງໃນບັ້ນຝຶກອົບຮົມຕີພິເສດ ແລະ ຊ້ອມຮົບຮ່ວມລາວ-ຣັດເຊຍ 2026 ແມ່ນມີຄວາມໝາຍ ຄວາມສຳຄັນຍິ່ງຕໍ່ການຈັດຕັ້ງຊີ້ນຳນຳພາ ຫັດແອບຊ້ອມຮົບຮ່ວມໃນຄັ້ງນີ້ ເປັນການປະກອບສ່ວນຊ່ວຍໃຫ້ຄະນະພັກຄະນະບັນຊາແຕ່ລະຂັ້ນ ແຕ່ລະຄຸງຫັດແອບ ເຊື່ອມຊຶມເຂົ້າໃຈການຈັດຕັ້ງນຳພາບັນຊາກຳລັງ ແລະ ຮູ້ນຳພາການເຄື່ອນໄຫວວຽກງານການເມືອງໃນແຕ່ລະໄລຍະຂອງການຫັດແອບຊ້ອມຮົບຮ່ວມ, ປະກອບສ່ວນເຮັດໃຫ້ພະນັກງານນັກຮົບຂອງບັນດາອົງການ, ກົມກອງເຫຼົ່າລົບຕ່າງໆທີ່ເຂົ້າຮ່ວມຈັດຕັ້ງຝຶກອົບຮົມ ແລະ ຊ້ອມຮົບຮ່ວມຄັ້ງນີ້ ເຂົ້າໃຈກຳແໜ້ນຈຸດປະສົງຄາດໝາຍ ແລະ ໜ້າທີ່ການເມືອງຂອງຕົນ ໃນການຫັດແອບຊ້ອມຮົບຮ່ວມລະຫວ່າງສອງກອງທັບລາວ-ຣັດເຊຍ ໃຫ້ເລິກເຊິ່ງ, ສ້າງຄວາມເຂັ້ມແຂງທາງດ້ານຈິດໃຈ, ມະນະຈິດ ແລະ ຄວາມອົດທົນຜ່ານຜ່າອຸປະສັກນານາປະການ ໃຫ້ພະນັກງານນັກຮົບທີ່ເຂົ້າຮ່ວມເຮັດສຳເລັດໜ້າທີ່ຢ່າງຈົບງາມ. ນອກນັ້ນ, ວຽກງານການເມືອງຍັງໄດ້ມີການປະດັບປະດາສະຖານທີ່ຂອບເຂດຝຶກອົບຮົມ ແລະ ຊ້ອມຮົບຮ່ວມດ້ວຍຜ້າສາກ, ຄຳຂວັນ, ທຸງຊາດ ແລະ ທຸງທິວເປັນລະບຽບຈົບງາມ. ພ້ອມດຽວກັນນີ້, ຍັງໄດ້ຮັບປະກັນລະບົບເຄື່ອງສຽງ, ໂທລະໂຄ່ງ ແລະ ເຄື່ອນໄຫວສາຍຮູບເງົາຢູ່ພາກສະໜາມ, ຈັດຕັ້ງເກັບກຳຂ່າວ, ບັນທຶກພາບການຝຶກອົບຮົມ ແລະ ຫັດແອບຊ້ອມຮົບ ເພື່ອລາຍງານຂ່າວສານຜ່ານສື່ຕ່າງໆ ເປັນແຕ່ລະໄລຍະ, ພ້ອມທັງຈັດຕັ້ງກິດຈະກຳຂະບວນການແລກປ່ຽນດ້ານສິລະປະວັດທະນະທຳເຊິ່ງກັນແລະກັນ, ເຮັດໃຫ້ມີບັນຍາກາດເບີກບານມ່ວນຊື່ນ ແລະ ສ້າງຄວາມສາມັກຄີອັນແໜ້ນແຟ້ນ, ສາມາດຮັບປະກັນໃຫ້ບັ້ນຝຶກອົບຮົມ ແລະ ຊ້ອມຮົບຮ່ວມໃນຄັ້ງນີ້ ບັນລຸຜົນສຳເລັດຮອບດ້ານ ແລະ ມີຄວາມປອດໄພ 100 ສ່ວນຮ້ອຍ. ເຈົ້າ ທ່ານຜູ້ຊົມ, ໄລຍະນີ້ເຮົາໄປພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບເຂົ້າສູ່ໄລຍະຕໍ່ໄປຂອງທາງພາກຂ່າວ. ປ່າໄມ້ແມ່ນຊັບພະຍາກອນອັນລ້ຳຄ່າຂອງຊາດ, ມີລະບົບນິເວດສະເພາະ, ເຊິ່ງປະກອບດ້ວຍຊີວະນານາພັນ, ແຫຼ່ງນ້ຳ ແລະ ທີ່ດິນ, ໂດຍມີຕົ້ນໄມ້ນານາຊະນິດທີ່ເກີດຂຶ້ນທາງທຳມະຊາດ ຫຼື ປູກຂຶ້ນໃນເນື້ອທີ່ແຕ່ 0.5 ເຮັກຕາ ແລະ ມີຄວາມປົກຄຸມຂອງຊັ້ນເຮືອນຍອດຕົ້ນໄມ້ແຕ່ 20 ສ່ວນຮ້ອຍຂຶ້ນໄປ. ປັດຈຸບັນສະພາບດິນຟ້າອາກາດໃນໂລກເຮົານັບມື້ມີການຜັນແປໄປໃນທຸກໆວັນ. ສະນັ້ນມັນແມ່ນໜ້າທີ່ຂອງພວກເຮົາທຸກຄົນໃນການປົກປັກຮັກສາສິ່ງແວດລ້ອມໃຫ້ຍືນຍົງ, ຄືດັ່ງປະທານໄກສອນ ພົມວິຫານ ໄດ້ກ່າວໄວ້ວ່າ, ສະພາບການທຳລາຍປ່າໄມ້ຂອງປະເທດເຮົາໄດ້ເຖິງລະດັບເຕືອນໄພແລ້ວ. ເຖິງເວລາແລ້ວທີ່ພວກເຮົາຈະຕ້ອງຫັນຢ່າງຂາດຕົວ ຈາກສະພາບການຂຸດຄົ້ນ ແລະ ທຳລາຍປ່າໄມ້ຢ່າງຊະຊາຍ ໄປສູ່ການປູກ ແລະ ການປົກປັກຮັກສາເປັນຕົ້ນຕໍ. ພ້ອມກັນປູກຕົ້ນໄມ້ໃນວັນນີ້ ເພື່ອລູກຫຼານໃນວັນໜ້າ. ຊົມເຊີຍວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ 1980 ຫາ 1 ມິຖຸນາ 2026 ຄົບຮອບ 46 ປີ ຢ່າງສຸດໃຈ. ທ່ານຜູ້ຊົມ, ກັບເຂົ້າສູ່ໄລຍະນີ້ ສືບຕໍ່ໃນການນຳສະເໜີຂ່າວໃຫ້ບັນດາທ່ານໄດ້ຕິດຕາມຮັບຊົມ ແລະ ຈະມາຕໍ່ກັນທີ່ຂ່າວ. ກອງບັນຊາການທະຫານແຂວງວຽງຈັນ ທາບທາມຮ່າງດຳລັດວ່າດ້ວຍກຳລັງກອງຫຼອນ ແລະ ກຳລັງປ້ອງກັນຕົວ. ກອງປະຊຸມທາບທາມປະກອບຄຳຄິດເຫັນໃສ່ຮ່າງດຳລັດວ່າດ້ວຍກຳລັງກອງຫຼອນ ແລະ ກຳລັງປ້ອງກັນຕົວ ໄດ້ຈັດຂຶ້ນໃນວັນທີ 8 ມິຖຸນາ 2026 ນີ້ ໂດຍພາຍໃຕ້ການເປັນປະທານຂອງສະຫາຍ ພົນຈັດຕະວາ ບຸນລ້ອມ ອຸດົມສຸກ ຫົວໜ້າກົມການທະຫານທ້ອງຖິ່ນ ກົມໃຫຍ່ເສນາທິການກອງທັບ, ມີສະຫາຍພັນເອກ ສຸດທາ ສີສະຫຼາດ ຫົວໜ້າການທະຫານກອງບັນຊາການທະຫານແຂວງວຽງຈັນ, ມີຄະນະຮັບຜິດຊອບຈາກກະຊວງປ້ອງກັນປະເທດ, ຕາງໜ້າຈາກຫ້ອງວ່າການແຂວງ, ຫ້ອງການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ສະພາປະຊາຊົນແຂວງ, ກອງບັນຊາການທະຫານແຂວງ, ປ້ອງກັນຄວາມສະຫງົບແຂວງ, ຄະນະພັກ, ຄະນະບັນຊາອົງການຫ້າຫ້ອງ, ກອງບັນຊາການທະຫານເມືອງ, ບັນດາບ້ານອ້ອມຂ້າງ ພ້ອມດ້ວຍແຂກທີ່ຖືກເຊີນມາຈາກພະແນກການອ້ອມຂ້າງແຂວງເຂົ້າຮ່ວມ. ສະຫາຍ ພົນຈັດຕະວາ ບຸນລ້ອມ ອຸດົມສຸກ ຫົວໜ້າກົມການທະຫານທ້ອງຖິ່ນ ກົມໃຫຍ່ເສນາທິການກອງທັບ ກ່າວວ່າ ຈຸດປະສົງໃຫ້ຄະນະຮັບຜິດຊອບທາບທາມຮ່າງດຳລັດວ່າດ້ວຍກຳລັງກອງຫຼອນ ແລະ ກຳລັງປ້ອງກັນຕົວຈາກກະຊວງປ້ອງກັນປະເທດ, ອະທິບາຍເຫດຜົນ ແລະ ຄວາມຈຳເປັນໃນການສ້າງດຳລັດວ່າດ້ວຍກຳລັງກອງຫຼອນ ແລະ ກຳລັງປ້ອງກັນຕົວ, ຂັ້ນຕອນ ແລະ ຂະບວນການໂຄງປະກອບ ແລະ ເນື້ອໃນການສ້າງດຳລັດວ່າດ້ວຍກຳລັງກອງຫຼອນ ແລະ ກຳລັງປ້ອງກັນຕົວ, ເຊິ່ງປະກອບມີເກົ້າພາກ, 11 ໝວດ, 68 ມາດຕາ, ເຫດຜົນ ແລະ ຄວາມຈຳເປັນໃນການສ້າງດຳລັດວ່າດ້ວຍກຳລັງກອງຫຼອນ, ກຳລັງປ້ອງກັນຕົວໃນຄັ້ງນີ້ ເພື່ອເປັນບ່ອນອີງໃນການເຄື່ອນໄຫວວຽກງານຂອງກຳລັງກອງຫຼອນ, ກຳລັງປ້ອງກັນຕົວ, ເຮັດໜ້າທີ່ສຳຄັນໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ຂັ້ນຮາກຖານຂອງບ້ານ, ຕາມສຳນັກງານ, ອົງການ, ໂຮງຈັກໂຮງງານ ເພື່ອປົກປ້ອງຊີວິດ, ຊັບສິນຂອງປະຊາຊົນ ແລະ ຂອງລັດ ໃຫ້ມີຄວາມສະຫງົບປອດໄພ. ຈາກນັ້ນ, ກອງປະຊຸມໄດ້ພ້ອມກັນປະກອບຄຳຄິດເຫັນຢ່າງກົງໄປກົງມາດ້ວຍຄວາມຮັບຜິດຊອບສູງ, ເຮັດໃຫ້ກອງປະຊຸມທາບທາມຮ່າງດຳລັດຄັ້ງນີ້ເຕັມໄປດ້ວຍຄວາມໝາຍຄວາມສຳຄັນ ແລະ ມີເນື້ອໃນຄົບຖ້ວນສົມບູນ ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າທີ່ໃນຕໍ່ໜ້າໃຫ້ມີປະສິດທິຜົນສູງ. ກອງພົນທີ 5 ຈັດພິທີມອບຮັບໜ້າທີ່ຫົວໜ້າຫ້ອງພະລາທິການ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ຕິດພັນກັບການບົ່ງຕົວແຕ່ງຕັ້ງເລຂາຄະນະພັກຮາກຖານຫ້ອງພະລາທິການ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 9 ມິຖຸນາ 2026 ນີ້ ຢູ່ທີ່ສະໂມສອນກອງພົນທີ 5 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄຳກົດ ອິນສີນາ ກຳມະການຄະນະພັກກະຊວງປ້ອງກັນປະເທດ, ຫົວໜ້າການເມືອງກອງພົນທີ 5, ມີຄະນະພັກຄະນະບັນຊາຈາກອົງການຫ້າຫ້ອງ, ພະນັກງານຫຼັກແຫຼ່ງຫ້ອງພະລາທິການເຂົ້າຮ່ວມ. ໂດຍປະຕິບັດຕາມມາດຕາ 26 ກົດໝາຍນາຍທະຫານກອງທັບປະຊາຊົນລາວ, ອີງຕາມທິດທາງປັບປຸງບູລະນະກົງຈັກການຈັດຕັ້ງນຳພາບັນຊາໃນກຳລັງປະກອບອາວຸດໃຫ້ເຂັ້ມແຂງໜັກແໜ້ນຮອບດ້ານ, ເພື່ອເຮັດສຳເລັດໜ້າທີ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນພິທີ, ສະຫາຍ ພັນໂທ ຄຳໄພ ປະທຸມທອງ ຫົວໜ້າພະແນກພະນັກງານ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການຍົກຍ້າຍນາຍທະຫານ ແລະ ແຕ່ງຕັ້ງຮອງຫົວໜ້າກອງພົນຮັບຜິດຊອບວຽກງານພະລາທິການ. ກະຊວງປ້ອງກັນປະເທດຕົກລົງຍົກຍ້າຍສະຫາຍ ພັນເອກ ອຸດອນ ພົມມະໄຊ ຮອງຫົວໜ້າກອງພົນຮັບຜິດຊອບວຽກງານພະລາທິການກອງພົນທີ 5 ໄປຮັບໜ້າທີ່ໃໝ່ ແລະ ແຕ່ງຕັ້ງສະຫາຍ ພັນເອກ ລຳເງິນ ໄຊຍະວົງສາ ເປັນຮອງຫົວໜ້າກອງພົນຮັບຜິດຊອບວຽກງານພະລາທິການ, ຫົວໜ້າຫ້ອງພະລາທິການ, ທັງເປັນເລຂາຄະນະພັກຮາກຖານຫ້ອງພະລາທິການກອງພົນທີ 5. ຈາກນັ້ນໄດ້ເຊັນມອບຮັບໜ້າທີ່ລະຫວ່າງສະຫາຍ ພັນເອກ ອຸດອນ ພົມມະໄຊ ຫົວໜ້າຫ້ອງພະລາທິການຜູ້ເກົ່າ ແລະ ສະຫາຍພັນເອກ ລຳເງິນ ໄຊຍະວົງສາ ຫົວໜ້າຫ້ອງພະລາທິການກອງພົນທີ 5 ຜູ້ໃໝ່ຢ່າງເປັນທາງການ. ທ່ານຜູ້ຊົມ, ໄລຍະນີ້ຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຂ່າວຕ່າງປະເທດ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ການລາຍງານຂ່າວສານຕ່າງປະເທດ, ເຊິ່ງທຳອິດນີ້ຈະພາທ່ານມາຕິດຕາມກັນທີ່ຂ່າວ ອາຊຽນສວມບົດບາດສຳຄັນໃນການສ້າງຄວາມໄວ້ເນື້ອເຊື່ອໃຈ. ໃນລະຫວ່າງວັນທີ 8 ຫາວັນທີ 9 ມິຖຸນາ ທີ່ມານີລາ ປະເທດຟີລິບປິນ, ທ່ານ ດັງ ຮວາຢາງ ຮອງລັດຖະມົນຕີກະຊວງການຕ່າງປະເທດ, ຫົວໜ້າເຈົ້າໜ້າທີ່ອາວຸໂສ SOM ອາຊຽນຫວຽດນາມ ໄດ້ນຳໜ້າຄະນະຜູ້ແທນຫວຽດນາມເຂົ້າຮ່ວມກອງປະຊຸມ SOM ຕ່າງໆ ໃນຂອບອາຊຽນ, ອາຊຽນກັບຈີນ, ຍີ່ປຸ່ນ ແລະ ສາທາລະນະລັດເກົາຫຼີ, ອາຊຽນບວກສາມ, ເວທີປາໄສພາກພື້ນອາຊຽນ ARF ແລະ ກອງປະຊຸມຂັ້ນສູງອາຊີຕາເວັນອອກ EAS. ໃນກອງປະຊຸມ, ບັນດາປະເທດໄດ້ສະຫງວນເວລາແລກປ່ຽນຢ່າງເລິກເຊິ່ງກວ້າງຂວາງກ່ຽວກັບສະພາບການຂອງໂລກ ແລະ ພາກພື້ນ. ໃນສະພາບການສາກົນສືບຕໍ່ມີການຜັນແປຢ່າງວ່ອງໄວ, ສັບສົນ, ບັນດາປະເທດລ້ວນແຕ່ເນັ້ນໜັກເຖິງຄວາມສຳຄັນຂອງກົດໝາຍສາກົນ ແລະ ບັນດາອົງການຈັດຕັ້ງຫຼາຍຝ່າຍ ເພີ່ມທະວີການປຶກສາຫາລືເພື່ອແກ້ໄຂຄວາມແຕກຕ່າງກັນ ໄປຄຽງຄູ່ກັບການຮັບມືກັບສິ່ງທ້າທາຍຕ່າງໆ. ພິເສດ, ບັນດາປະເທດຢືນຢັນວ່າ ອາຊຽນສືບຕໍ່ສວມບົດບາດສຳຄັນໃນການຊຸກຍູ້ການເຈລະຈາ, ການຮ່ວມມືສ້າງຄວາມໄວ້ເນື້ອເຊື່ອໃຈບົນພື້ນຖານຫຼັກການມາດຕະຖານປະພຶດລວມ. ກອງປະຊຸມໄດ້ກວດກາຄືນຢ່າງຮອບດ້ານສະພາບການ ແລະ ເຫັນດີຕໍ່ທິດທາງມາດຕະການຮ່ວມມື ເພື່ອລາຍງານໃຫ້ບັນດາລັດຖະມົນຕີການຕ່າງປະເທດພິຈາລະນາ. ຂ່າວຕ່າງປະເທດລາຍງານໃນຕົ້ນເດືອນມິຖຸນາຜ່ານມາວ່າ, ບົດລາຍງານລ່າສຸດຈາກສຳນັກງານສະຖິຕິການຂົນສົ່ງຂອງສະຫະລັດອາເມລິກາເປີດເຜີຍວ່າ, ສາຍການບິນຂອງສະຫະລັດອາເມລິກາຈ່າຍຄ່ານ້ຳມັນເຊື້ອໄຟເກືອບ 6.5 ຕື້ໂດລາ ໃນເດືອນເມສາຜ່ານມາ, ເພີ່ມຂຶ້ນຫຼາຍກວ່າ 26% ຕໍ່ເດືອນ ແລະ 78% ຕໍ່ປີ, ໃນຂະນະທີ່ຂໍ້ຂັດແຍ່ງໃນຕາເວັນອອກກາງຍືດເຍື້ອມາເປັນເວລາຫຼາຍກວ່າ 100 ມື້ແລ້ວ, ໂດຍລາຄານ້ຳມັນເຊື້ອໄຟຂອງເຮືອບິນໃນເດືອນເມສາຜ່ານມາຢູ່ທີ່ 4.11 ໂດລາຕໍ່ກາລອນ, ເພີ່ມຂຶ້ນ 94 ເຊັນຈາກເດືອນມີນາ ແລະ ສູງກວ່າ 1.81 ໂດລາຈາກປີ 2025. ຜ່ານມາ, ສະມາຄົມຂົນສົ່ງທາງອາກາດສາກົນ ໄອຕາ ຄາດຄະເນວ່າ ສາຍການບິນຈະມີກຳໄລສຸດທິລວມ 23 ຕື້ໂດລາໃນປີ 2026, ເຊິ່ງຕ່ຳກວ່າຄາດຄະເນກ່ອນໜ້ານີ້ 18 ຕື້ໂດລາ. ສະມາຄົມຂົນສົ່ງທາງອາກາດ, ເຊິ່ງເປັນຕົວແທນຂອງສາຍການບິນຫຼາຍກວ່າ 370 ແຫ່ງໃນສະຫະລັດອາເມລິກາ ແລະ ທົ່ວໂລກ, ຄາດຄະເນວ່າກຳໄລສຸດທິຕໍ່ຜູ້ໂດຍສານຈະຫຼຸດລົງຈາກ 9.10 ໂດລາໃນປີ 2025 ເປັນ 4.50 ໂດລາໃນປີນີ້. ແລະ ທັງໝົດນັ້ນກໍແມ່ນຂ່າວສານທີ່ທາງທີມຂ່າວຂອງເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ແຕ່ກ່ອນຈາກກັນໄປໃນມື້ນີ້, ບັນດາທ່ານສາມາດຕິດຕາມຮັບຊົມຊ່ອງທາງຜ່ານທາງເຟສບຸກ ແລະກໍຢູທູບ, ຕິກຕັອກໄດ້. ຊົມເຫດການຍ້ອນຫຼັງໄດ້ທີ່ເຟສບຸກ LATV, ຢູທູບ LATV, ຕິກຕັອກ LATV ແລະ ເວັບໄຊ LATV.la. ມື້ນີ້ເຮົາທັງສອງພ້ອມດ້ວຍທີມງານລາທ່ານຜູ້ຊົມໄປກ່ອນ. ສະບາຍດີ.